ດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄົນເນາະ FC ທາງຊ່ອງບ່າວພູມ Official ເນາະ. ມື້ນີ້ບ່າວພູມກໍຊິມາຕາມແນວທາງຮານອຍພີ່ນ້ອງຄືເກົ່າເນາະ. ສຳລັບຮານອຍມື້ນີ້ເນາະພີ່ນ້ອງເນາະ ບ່າວພູມຈຳໄດ້ເນາະ ໃຫ້ເດັ່ນຫຍັງພີ່ນ້ອງ 4 ກັບ 5 ເນາະ. ມາເບິ່ງຜົນມັນອອກນຳກັນເນາະ ຮານອຍພິເສດເນາະ 685 ຂ້າງລ່າງ 48. ສຳລັບໜ່ວຍປົກກະຕິ 318 75. ເສຍດາຍຢູ່ພີ່ນ້ອງເອີຍ ມາແຕ່ຕົວເດັ່ນເນາະພີ່ນ້ອງເນາະ ແຕ່ວ່າບ່າວພູມຈັບບໍ່ເຂົ້າເນາະພີ່ນ້ອງເນາະ ເຈາະບໍ່ເຂົ້າເນາະ. ຕ້ອງຂໍໂທດຂໍອະໄພ FC ເນາະພີ່ນ້ອງເນາະ ເສຍດາຍຢູ່ພີ່ນ້ອງ. ຕົວເດັ່ນມາທັງສອງເນາະ ແຕ່ວ່າບ່າວພູມເຈາະບໍ່ເຂົ້າເນາະພີ່ນ້ອງເນາະ. ກໍໄປຕາມກັນຕໍ່ເລີຍຄັບ ຂອງງວດວັນທີ 22 ພຶດສະພາເນາະພີ່ນ້ອງເນາະ. ສຳລັບຮານອຍເຮົາພີ່ນ້ອງ ກະສາມໜ່ວຍຄືເກົ່າເດີຄັບເດີ. ກະເສຍດາຍຢູ່ພີ່ນ້ອງເນາະ ເຂົ້າແຕ່ຕົວເດັ່ນ ແຕ່ວ່າບ່າວພູມເຈາະບໍ່ເຂົ້າ. ມາເບິ່ງນຳກັນຄັບ ສຳລັບຕົວເດັ່ນເນາະ ຂອງງວດວັນທີ 22 ພຶດສະພາເນາະຄັບເນາະ ບ່າວພູມກະໃຫ້ເດັ່ນເນາະ ສຳລັບຕົວເດັ່ນເນາະຄັບເນາະ ໃຫ້ເດັ່ນ 9 ກັບ 0 ນະຄັບເດີ ເດັ່ນ 9 ກັບ 0 ເນາະຄັບເນາະ. ນີ້ສຳລັບຮານອຍເຮົາເນາະ ບ່າວພູມໃຫ້ເດັ່ນ 9 ກັບ 0 ເນາະຄັບເນາະ. ກໍມາຈັບຄູ່ນຳບ່າວພູມບາດນີ້ພີ່ນ້ອງ ດຽວບ່າວພູມຊິຂໍອະນຸຍາດຈັບຄູ່ໃຫ້ພີ່ນ້ອງກ່ອນນະຄັບເນາະ. 01 02 01 02 03 04 08 08 ເດີຄັບເດີ ນີ້ສຳລັບແນວທາງຮານອຍເນາະຄັບເນາະ ນີ້ສາມໜ່ວຍເນາະ ກໍໄດ້ຢູ່ 12 ຫາງເນາະພີ່ນ້ອງເນາະ. ສຳລັບຕົວເດັ່ນເນາະ ບ່າວພູມແມ່ນເດັ່ນ 9 ເນາະຄັບເນາະ ນີ້ ຕົວເລກກໍເປັນພຽງແນວທາງນະຄັບເດີ ມີເຂົ້າມີຫຼຸດເນາະພີ່ນ້ອງເນາະ. ນີ້ ຖ້າຊື່ນຊອບແນວທາງບ່າວພູມ ກໍຢ່າລືມຝາກພີ່ນ້ອງກົດໄລ້ ກົດແຊ ກົດຕິດຕາມຊ່ອງບ່າວພູມ Official ເດີຄັບເດີ. ນີ້ສຳລັບຕົວເດັ່ນກໍຖືວ່າປັງເນາະຄັບເນາະ. ສຳລັບຄລິບນີ້ເນາະ ບ່າວພູມກໍຝາກພີ່ນ້ອງພຽງສ່ຳນີ້ເນາະພີ່ນ້ອງເນາະ. ສະບາຍດີຄັບ.